ເບຣກ ເຂົ້າມາ ໂຕດ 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 ດິງໄປ ກຶ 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 ດິງໄປ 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 ໂອ້ຍ ໂອ້ຍ ໂຕຢ່າໄປເຮັດໄດ້ ບີບບາດດຽວເດີ. ຈັກໜ່ອຍລົ້ມລົງຫັ້ນນີ້ ເລັ່ງຖອຍ ຫົວເຂົ່າເຖິກຈົນໄດ໋. ເປັນຈັ່ງໃດ? ຮະ? ເປັນຈັ່ງໃດ? ໄຄແດ່ແລ້ວ ຕອນເຮົາຮຽນທຳອິດນະ ຄືວ່າຕົວສັ່ນເນາະ. ບໍ່? ໂດຍ ໜຶ່ງມາກະຕີນເຖິງນຳແດ່ເນາະ. ອັນນັ້ນກະເຖິງຄືກັນ. ແຕ່ເຮົາບໍ່ເປັນໄຊເລກ ບໍ່ເປັນໄຊເລກຊື່ ໂດຍ ວ່າແລ້ວກະໜີກ່ອນນະເຮີ້ຍ ມັນຄືໃກ້ກອງກະຕຸ້ນແທ້ອັນນີ້. ມາພີ້ ມາພີ້ ເຂົ້າມາເລີຍພີ້. ໂອ້ຍ ບໍ່ໄຫວ ບໍ່ໄຫວ ຖືວ່າເຕີບໜຶ່ງແລ້ວອ້າຍວ່າ ຖືວ່າເຕີບໜຶ່ງແລ້ວ ລຸ້ນຖະຫຼອກນີ້ ລຸ້ນເຫຼັງຮຸນໆ. ໂຕດ ລົດອ້າຍ ລົດອ້າຍລະ ລົດອ້າຍ ລົດອ້າຍ ໄປແລ້ວ. ຫ້າມ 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 ເຮັດ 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 ລັກຂົ້ວ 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 ເຮີ້ຍ ລັກຂົ້ວ. ເບິ່ງ ເອົາ ເຫື່ອໆ ເພິ່ນວ່າ ສຽງຫົວເພິ່ນ ມັນກິນໝົດແລ້ວໝູກະທະ. ໂອ້ ເປັນຈັ່ງໃດເຮີ້ຍ ລົດໃໝ່? ໂຕນີ້ບໍ່ເປັນຜູ້ໂຊກດີນະ? ສະບາຍດີນະ ສະບາຍດີ. ຕາຍ ພໍແລ້ວນີ້ເນາະ ຄັກແລ້ວຊັ້ນອັນນີ້. ທາງອ້າຍໂລດກໍເຂົ້າໃຈ ຄິດວ່າອັນລຸງໜວດເວົ້າຕົວະ ວ່າເພິ່ນເອົາລົດເພິ່ນໄປສ້ອມອີ່ຫຼີ ບໍ່ແມ່ນເນາະ. ໂດຍ ຕາຍ ເປັນຈັ່ງໃດ ຄ່ອງຢູ່ບໍ່? ຮະ? ຄ່ອງຢູ່ບໍ່ຂັບນະ? ກະ ພໍໄດ້ຢູ່ບໍ່? ກະພໍໄດ້ຢູ່. ລອງເບິ່ງໃໝ່ດູ ອ້າຍຍັງບໍ່ທັນໄດ້ເຫັນຊ້ຳ ມາມື້ກີ້ເຫັນແວບໆ ພີ່ນ້ອງເອີຍ. ຮະ? ເອົາເບິ່ງນຳກັນພີ່ນ້ອງເອີຍ. ໂອ້ຍ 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 ຊິເຮັດຈັ່ງຊັ້ນກໍເຮີ້ຍ. ໂອ້ໂຫ ຕອກມ່ວງ ຕອກມ່ວງ ຕອກພ້າວ ຕອກພ້າວ. ລືມໃຫ້ຜູ້ໃຫຍ່ບ້ານປະກາດເນາະ ເຮີ້ຍ ມື້ກີ້ນີ້ ປະກາດອີ່ຫຍັງ? ປະກາດບອກວ່າໃຫ້ເພິ່ນ ອັນ ຂັງເປັດຂັງໄກ່ ບອກລູກບອກຫຼານຫັ້ນແຫຼະ ໄວ້ຢ່າອອກມາແຖວທາງໃດ. ຕອນນີ້ນ້ອງພັນຮຽນຂັບລົດຢູ່ ຕຳກ່ອນນະ ບໍ່ແຮງນັ້ນນະ. ເອົາ ຂີ່ໄປໂລດ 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 ແລ້ວກໍຈັ່ງຄ່ອຍກັບມາ. ເບິ່ງໄດ໋. ໄປແລ້ວພຸ້ນ. ເຮັດ ໃສຄືຈອດນະ? ບໍ່ຄື ບໍ່ຮູ້ນຳລາວນະ. ລູກໜວດກໍອຳກັນດີເນາະ. ໂອ້ຍ ມານຳກັນກໍພໍກະຊິບກັນແດ່ກໍບໍ່. ສຸດທ້າຍຜູ້ໂຊກດີແມ່ນນ້ອງພັນ ພີ່ນ້ອງເອີຍເນາະ. ພາກັນໄປທາງໃດນີ້? ໄປເອົາລົດໄຖ. ໂອ້ຍ ລົດໄຖລາວຕາຍບໍ່ເຮີ້ຍ. ໃຊ້ງູມັນແມ່ ໄກຈັ່ງພີ່ນ້ອງ. ເຫັນບໍ່ກຶ? ກຶຈັບກໍຈັບຊື່ເດ້ກຶນີ້ ບໍ່ໄດ້ ກຶເຮັດບໍ່ ກຶເຮັດບໍ່ເປັນນີ້. ໂອ້ຍ ພຸ້ນ ພຸ້ນ ວ່າຕົ້ນຊິຊູມໄປເບິ່ງເອົາພີ່ນ້ອງ. ມືປືນນີ້ກໍໄດ້ເນາະ. ເບິ່ງ ມາ ມາແລ້ວ ມາແລ້ວ. ຮຶບ ຮຶບ ເຂົ້າກັນເລີຍເນາະ ພໍດີເລີຍ. ຮຶບ ຄ່ອງແລ້ວບາດ. ຮຶບ ฮ่า ເພິ່ນວ່າ ໄປ ຂີ່ໄປພຸ້ນ. ຂີ່ໄປໃຫ້ມັນຄ່ອງພຸ້ນ. ຮຶບ ລອງ ລົດໄຖເດີ ລົດໄຖເດີ ລົດ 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 ລົດ. ລົດໄຖ ລົດໄຖ. ເບິ່ງ ເບິ່ງ ພີ່ນ້ອງເອີຍ ເຮືອນລົດໄຖລາວຄັກແທ້ນີ້ ລຸ້ນແບບບໍ່ມີຫັກເລີຍນີ້. ຕົກດິນຊາຍໄປບໍ່ເປັນບໍ່ນະ? ເກືອ ເບິ່ງດູເກືອ. ງູມາແລ້ວ ບາດນີ້ ເບິ່ງເດີ ຈັ່ງວ່າມ່ວນຢູ່ແທ້ ອີຫຍັງຄື ໂອ້ຍ ເນາະ. ອີຫຍັງ? ຮະ? ບໍ່ໄດ້ມີຫຍັງ ບໍ່ເພິ່ນ ພໍ່ນ້ອງພັນເດີ ຄືຈະວ່າຟັງເພງມ່ວນແທ້ ຊັ້ນດອກວ່າ. ໃຊ່ເຮີ້ຍ ໄປເລີຍບໍ່ນະ? ໃສ? ໂອ້ໂຫ ບໍ່ເຫັນຮອດຊົນບາດນີ້ ບໍ່ແມ່ນຊິຂີ່ອອກໜ້າເລີຍປະຈັກນະ. ວ່າຂຶ້ນເໜືອໄປເລື້ອຍ ໆ ບາດນີ້ເນາະ. ບອກໃຫ້ຂີ່ຂຶ້ນໄປນີ້ ກັບລົງມາເດີວ່າຫັ້ນນະ. ບໍ່ໄດ້ຍິນຊ້ຳ. ໂອ້ຍ ຊ່າງວ່າແທ້ບາດນີ້ເນາະ. ໄປດີເດ້ຄືເອີຍ ໄປເລີຍເດ້. ໄປກໍໄປຕົວະ. ຕາຍ ວ່າມາຍິນດີນຳເພິ່ນໂລດ ໄປເລີຍບາດ. ຂະມັງກັນຫຼາຍກະ ບໍ່ໄດ້ຄິດເດ້ວ່າເປັນຂອງນ້ອງພັນເດ້. ອ້າວ ຄິດວ່າຂອງໃຜ? ຮະ? ຄິດວ່າຂອງໃຜ? ວ່າບໍ່ໂຕກັນກັບນ້ອງໂຕນີ້ແຫຼະວ່າ ຫັ້ນນະ. ກໍບໍ່ຄິດດອກ ກໍຄິດວ່າແມ່ຕູ້ 6 ປີພຸ້ນ. ບໍ່? ແມ່ນ. ເພິ່ນຄິດນັ້ນນະ. ໂດຍ. ຄິດວ່າພຸ້ນ. ໂດຍ. ໂອ້ຍເນາະ ຄິດວ່າເປັນຂອງແມ່ຕູ້. ໂດຍ. ໂອ້ຍ ເປັນຂອງແມ່ຕູ້ກໍດີເທົ່ານັ້ນແລ້ວ. ເດ້ ມາແລ້ວ. ມາແລ້ວບໍ່? ໃສ? ພຸ້ນຢູ່ພຸ້ນ. ຈັກຢູ່ບໍ່ ອັນໝ່ອງອັນເພິ່ນບີບຕົງບີບແຕໄຟຫຼົງໄຟລ້ຽວນະ ຮູ້ຢູ່ບໍ່? ໃຜ? ເອົ້າ ລົດນະ. ໜ້າຊິທາງລຸງເພິ່ນບອກແລ້ວຕິ. ລຸງເພິ່ນຊິສອນຢູ່ລະຫວາເນາະ. ໂດຍ. ດຽວເພິ່ນມາກ່ອນຊິຖາມ ອ້າຍຊິຖາມເບິ່ງວ່າເພິ່ນຮູ້ຈັກຫຍັງແດ່. ມາແລ້ວພີ່ນ້ອງເອີຍ. ເອົາ ໄດ້ຊອບເບິ່ງແຕ່ຕີນເຈົ້າຂອງເນາະ. ແນມທາງນີ້ກວ່າເຮີ້ຍ ເຫັນວ່າກະ ເຂົ້າລະກວ່ານະບໍ່ແຮງແຫຼະ. ໂອ້ ໂອ້ ເຮັດ ໄກ່ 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 ໄກ່ເຂົານະ ໄກ່ເຂົາ. ເບຣກເຂົ້າມາ. ໂຕ ໂຕ ດີໄໝ ກຶ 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 ດີໄໝ ດີໄໝ. ໂອ້ຍ ໂຕຢ່າໄປເຮັດໄດ້ ບີບບາດດຽວເດີ. ຈັກໜ້ອຍລົ້ມລົງຫັ້ນນີ້ ເລັ່ງຖອຍ ຫົວເຂົ່າເຖິກຍົນໃດ. ເປັນຈັ່ງໃດ? ຮະ? ເປັນຈັ່ງໃດ? ໄຄແດ່ແລ້ວ ຕອນເຮົາຮຽນທຳອິດນະ ຄືວ່າຕົວສັ່ນເດີ. ບໍ່? ໂດຍ. ໜຶ່ງມາກໍຕີນເຖິງນຳແດ່ເນາະ. ອັນນັ້ນກໍເຖິງຄືກັນ. ແຕ່ເຮົາບໍ່ເປັນໄຊເລກ ບໍ່ເປັນໄຊເລກຊື່ ໆ. ໂດຍ. ວ່າແລ້ວກໍໜີກ່ອນນະເຮີ້ຍ ມັນຄືໃກ້ກອງກະຕຸ້ນແທ້ອັນນີ້. ມາພີ້ ມາພີ້ ເຂົ້າມາເລີນພີ້. ໂອ້ຍ ບໍ່ໄຫວ ບໍ່ໄຫວອັນນີ້ເນາະ ໄປຫາຢຽບຂີ້ໝູເວົ້າກັນຢູ່ ມັນໂດດກິນຫຸຍໆຂຶ້ນມາ. ໂອ້ຍ ມາ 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 ມາພີ້. ເອົາລ້ຽວອອກຈາກຂອນໄມ້ນະ. ໄປພຸ້ນ ໄປຈອດພຸ້ນ. ເບິ່ງໄດ້ ໄປຂຶ້ນຕໍ່ໄດ້. ມັນບໍ່ຂຶ້ນລົດ ມັນບໍ່ຂຶ້ນລົດ. ອຶບ ໂອ້ເຮເນາະ. ຈອດ. ຖືວ່າເຕີບໜຶ່ງແລ້ວອ້າຍວ່າ ຖືວ່າເຕີບໜຶ່ງແລ້ວ ລຸ້ນຖະຫຼອກນີ້ ລຸ້ນແຫຼງຫຸນໆ. ໄປຕຳຫຍັງຫັ້ນ? ໄປຕຳຫຍັງ? ບໍ່ໄດ້ຮູ້ໂຕຊັ້ນແຫຼະ ຊ່ອງຫາລົດຜູ້ບາດນີ້. ລອງໄມ້ຂູດໄປຫາເຕ້. ຕອນເຮົາລົ້ມທຳອິດຜູ້ໃດດີດອກ. ບໍ່ ລົ້ມບໍ່ເທື່ອໜຶ່ງນະ? ອ້າວ ກໍລົ້ມ ລົ້ມບໍ່ນັ້ນເດ້. ເອົາເລີຍ ໂຕ ໂຕ ລົດອ້າຍ ລົດອ້າຍລະ ລົດອ້າຍ ລົດອ້າຍ ໄປແລ້ວ. ໂອ້ຍ ຈອດກໍປິດກຸນແຈນີ້ກວ່າລະເອີຍ. ບໍ່ໄດ້ປິດ. ຈອດປັບແລ້ວປິດກຸນແຈໂລດ. ເຈົ້າໄປຫຼົງລືມຊີ້ແຫຼະນະ ໄປວິດນັ້ນຄຸບນຳປານກົບປານຂຽດຜູ້ໃດນະ ປານໄປນະ. ຊິບອກໃຫ້ ຍັງບໍ່ເຄີຍລືມ. ຢ່າລືມເນາະ. ທາງລຸງໄດ້ບອກໄດ້ສອນຫຍັງແດ່ບໍ່ ໂດຍ ກ່ຽວກັບລົດນີ້? ຮູ້ແລ້ວ ຮູ້ແລ້ວລະຫວາ? ໂດຍ. ຄຳຮູ້ແລ້ວສາທິດໃຫ້ອ້າຍເບິ່ງອີກຂໍ້ຮອບໜຶ່ງດູ. ຮະ? ສາທິດໃຫ້ອ້າຍເບິ່ງອີກຮອບໜຶ່ງດູວ່າໂຕຮູ້ນະ ຈັກຫຍັງແດ່? ທາງລຸງເພິ່ນ ລຸງເພິ່ນແນະນຳແລ້ວລະຫວາ? ເອົາ ເປີດກຸນແຈຂຶ້ນເບິ່ງກ່ອນເອົາ. ຕົວໃດ? ນີ້ກໍປອດໄພ. ໃສ່ເບິ່ງກ່ອນ. ໄປ ໄປຕາ ໄປສູງໄປຕ່ຳ. ຈັກຢູ່ລະຫວາ ໄປສູງໄປຕ່ຳ. ໂດຍ. ອັນນີ້ຕີໄຟລ້ຽວທາງນີ້. ທາງຫຍັງ? ທາງເໜືອ. ທາງເໜືອ ທາງຊ້າຍ. ອັນນີ້ທາງຂວາ. ໃສ ເດ້ ນັ້ນແຫຼະ. ອັນນີ້ກໍເປັນ ຖືວ່າເປັນສັນຍານເຕືອນ. ໂອ້ຍ ຕາຍ ໂອ້ຍ ຕື່ນເດ້. ອັນນີ້ກໍໄດ້ ໂອ້ຍ ບັດເພິ່ນຊິເຮັດ ໂອ້ຍ ເນາະ ເລີດກໍໄດ້ ມີຣີໂມດພ້ອມ. ກໍຈະກົດອີຫຍັງ ຣີໂມດ? ຣີໂມດສາກເນາະ. ຍັງຂີດໜຶ່ງ. ຮະ? ຍັງຂີດໜຶ່ງແບັດນະ. ແບັດນະ. ໂດຍ. ຍັງເຫຼືອຂີດໜຶ່ງ. ໂດຍ. ຮູ້ແລ້ວລະວ່າໝ່ອງສົງໝ່ອງສາກ. ຮະ? ໂດຍ. ຮູ້ແລ້ວເນາະ. ໂດຍ. ແຕ່ຍັງບໍ່ຄ່ອຍລຶ້ງປານໃດອ້າຍເອີຍ. ໃໝ່ໆເນາະ ປົກກະຕິແຫຼະ ຄ່ອຍໆຮຽນໄປນ້ອງເອີຍ. ດຽວກໍເກັ່ງ ດຽວກໍເປັນ. ມີແຕ່ວ່າໃຫ້ລະມັດລະວັງຫັ້ນແຫຼະ ໃນການຂັບຂີ່ກໍໄດ້. ແລ້ວຈາໝູກະທະເຍອະໆເນາະ. ເຍອະ. ໂອ້ ແມ່ນຫຍັງ? ຖາມວ່າໝູກະທະອວດໄດ້ບໍ່? ບໍ່ເຫຼືອ ເຫຼືອໝາກກະແຕ້ຕິ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຄະແນນໄດ້ກິນອີ່ມກັນດອກ ບໍ່ຍາກດອກ. ບໍ່ໄດ້ກິນເລີຍ ກິນໝົດ. ບໍ່ເປັນຫຍັງ ດີໃຈນຳເນາະ. ສະບາຍດີ ສະບາຍດີ. ເອົາເລີຍ. ໂດຍ ນິບມາຕື່ມກັນຈັກໜ້ອຍ. ສະບາຍດີລະ. ເອົາ ຈັ່ງໃດກໍດີອົກດີໃຈນຳ. ຄືຈັ່ງວ່າຊິຂຶ້ນໄປອັນວຽງຊັ້ນບໍ່? ເຮົາວ່າຊິຂຶ້ນ ຢູ່ທາງແມ່ຕູ້ເພິ່ນບໍ່ໃຫ້ໄປ. ມື້ໃດຊິຂຶ້ນໄປວຽງ? ເຮົາວ່າຊິຂຶ້ນວັນທີ 30 ນີ້ແຫຼະ ແຕ່ທາງແມ່ຕູ້ເພິ່ນບໍ່ໃຫ້ໄປ ຢ້ານບໍ່ມີຄົນຕັກນ້ຳໃຫ້ກິນ ແຕ່ງກິນຫັ້ນນະ ແລ້ວກໍລາວບໍ່ໃຫ້ຂຶ້ນໄປ. ຖ້າຂຶ້ນໄປກໍບໍ່ມ່ວນຄືກັນແຫຼະ ທາງແມ່ຕູ້ເພິ່ນບໍ່ໃຫ້ຂຶ້ນ. ຂຶ້ນໄປກໍບໍ່ມ່ວນ. ໂດຍ. ສະຫຼຸບແລ້ວ ຢູ່ ຢູ່ກ່ອນ. ປົກກະຕິຂ້ອຍຊິໄປຢູ່ແຕ່ວັນທີ 1 ພຸ້ນເດ້. ບໍ່ ໄປວັນທີ 1 ທີ 1 ທີ່ຜ່ານມານີ້ນະ. ໂດຍ. ແລ້ວທາງແມ່ຕູ້ນະວ່າໃຫ້ຢູ່ກ່ອນ. ໂດຍ. ຂຶ້ນໄປເຮັດງານຮ້ານອາຫານຊິບໍ່? ໂດຍ. ຮ້ານຂາຍກັບເຂົ້າ. ເອົາ ພີ່ນ້ອງເອີຍ ກະຄືວ່າຫັ້ນແຫຼະເນາະ. ຖ້າວ່າມີໝ່ອງໄປໝ່ອງຫາກະດີ ໄຄກວ່າເຮົາຢູ່ຊື່ໆ ຄືວ່າຫັ້ນແຫຼະ. ຢູ່ບ້ານກໍຄືເຫັນນັ້ນແຫຼະ. ໂດຍ. ນອກຈາກວ່າເຮົາບໍ່ໄດ້ໄປຮັບຈ້າງຫັ້ນຈ້າງນີ້ກໍບໍ່ໄດ້ເຮັດຫຍັງ. ກໍບໍ່ໄດ້ ກໍວ່າມີໝ່ອງເຮັດໝ່ອງໄປກະດີ. ດຽວນີ້ອັນນັ້ນກໍໜ້າຈະມີຢູ່ ເພິ່ນຈ້າງຫັ້ນນະ. ຍັງດົນ ເພິ່ນຈ້າງທາງວິກ ທາງໄມ້ມິກ. ໂດຍ. ມື້ນັ້ນກໍໄປຫາໄມ້ວິກ ກໍຈົນຮ້ອນນະ. ນີ້ ຊ່ຳນີ້ ບໍ່ ຫາມເອົາ. ໂທ້ ເພິ່ນຕັດຍາວຈັກແມັດນະ? ຍາວກວ່າປະມານ 5-6 ແມັດນີ້ແຫຼະ. ປາດໂທ້ 5-6 ແມັດນີ້. ອ້າວ ເພິ່ນຕັດແຕ່ອັນນັ້ນ ແຕ່ລຸ່ມຊື່ໆເດ້ ບໍ່ໄດ້ຕັດເຄິ່ງເດ້. ເອົ້າ ບໍ່ໄດ້ຫັ່ນເປັນທ່ອນເປັນທ່ອນບໍ່? ບໍ່ ເພິ່ນບໍ່ໄດ້ຫັ່ນ. ແລ້ວໃຫ້ຫາມບາດນີ້? ຫາມ ທັງເອົາມືເອົາພ້າຕັດອີກ. ມັນຊິຫາມໄດ້ຢູ່ບໍ່ 5-6 ແມັດ? ຈັກຄົນນະ? ຫຼາຍຄົນ. ອໍ ຫຼາຍຄົນຊ່ອຍກັນ. ໂດຍ. ເພິ່ນໃຫ້ມື້ເທົ່າໃດເກາະ ເຈົ້າໄປຕອນ? 120,000. ມື້ລະ 120,000. ໂດຍ. ຂ້ອຍໄປໄດ້ສາມມື້. ມັນໄປໄດ້ສາມມື້ ແລ້ວພໍດີເພິ່ນກໍຢຸດຈ້າງແລ້ວບໍ່ ຫຼືວ່າຈັ່ງໃດ? ກັບເພິ່ນທີ່ກໍຢຸດຈ້າງແລ້ວ. ອໍ ມັນກໍມີເປັນຊ່ວງຄືເວົ້າຫັ້ນແຫຼະ. ໂດຍ. ມີເປັນຊ່ວງນຳແດ່ ຊ່ວງເພິ່ນຈ້າງ. ເດືອນ 4 ເດືອນ 5 ກໍຈະມີຫຼາຍຄົນຢູ່. ແຕ່ຄົນໄປຫຼາຍແລ້ວ ຍາມເດືອນ 4 ເດືອນ 5 ຢ້ານບໍ່ມີເງິນ. ໄປປີໃໝ່ເດ້. ບໍ່? ເນາະ. ເອົາ ຈັ່ງໃດກໍດີໃຈນຳເດີ ທີ່ໄດ້ລົດຄັນໃໝ່ໆເນາະ. ຊິນອນຫຼັບຢູ່ບໍ່ມື້ແລງນີ້ເນາະ? ຕາຍຄັກບາດນີ້ພີ່ນ້ອງເອີຍ. ມີແຕ່ວ່າຫາໂສ້ຫັ້ນແຫຼະມາຜູກມັນໄວ້. ໂດຍ. ມີຢູ່ລະຫວາ ໂສ້ລັອກຕີນລັອກຫຍັງກໍໄດ້. ມີ. ອັນວ່າມັນໃກ້ຊິເບິດແລ້ວ ເຮົາກໍສາກໄວ້ ອັນວ່ານັ້ນມັນ. ໂດຍ. ອັນແບັດມັນນັ້ນນະ ຍັງຂີດດຽວ. ຍັງຂີດດຽວກໍສາກໄວ້ໂລດແຫຼະ. ເວລາກໍດຶງສາຍມາແລ້ວປັກໄຟ. ໂອ້ນະ. ກູປິດເອົາໄວ້ບໍ່? ເອົາແລ້ວ. ລືມມາຂຶ້ນຂາຈ້າງນະ. ລືມເອົາຂາຕັ້ງຂຶ້ນ. ເອົ້າ ກໍຄືລັອກດອກແຈນັ້ນເດ້. ເອົາ ເຂົ້າເບິ່ງດູ. ເກັບ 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 ເກັບ. ເວລາກໍປ້ອນສາຍມັນລົງມາ ແລ້ວກໍສາກ. ໂອເຄແຫຼະ. ໂອ້ ໝູກະທະແລ້ວນີ້ ເຫັນແຕ່ໝໍ້ລຳທຸ່ມຢູ່ນີ້ເນາະ. ໂດຍ. ຄັກແນ່ອີ່ຫຼີ ແຊບຢູ່ບໍ່? ແຊບ. ເຈັບປະ? ຢ່າລືມລັອກທຸກຄັ້ງຫັ້ນແຫຼະ. ພີ່ນ້ອງເພິ່ນກໍຖາມຫາຢູ່ ນ້ອງພັນໄປໃສເດ້ ຄືບໍ່ເຫັນວ່າຊັ້ນເນາະ. ໂອ້ ຖ້າສົມມຸດວ່າເຮົາຕ້ອງນີ້ມັນດັງບໍ່ນີ້? ຮະ? ຖ້າສົມມຸດວ່າເຮົາຕ້ອງມັນດັງບໍ່? ດັງ. ວິວໆໆ ວ່າ ໂດຍ ຖ້າສົມມຸດເຮົາລັອກແລ້ວຫັ້ນນະ. ເຮົາຊິເປີດນີ້ມັນດັງຕະຫຼອດ. ແມ່ນບໍ່? ໂດຍ. ເອົ້າ ພໍດີຢູ່ບໍ່? ເອົາ ໂຕກະສູດເຂົ້າໃຫ້ມັນໃກ້ແຫຼະ ຕີນມັນຕິດສູດເຂົ້າກັບເສົານະ. ໃສ? ນັ້ນ. ມັນແນວນັ້ນເດ້ ຄຳໂຕລັອກມັນແລ້ວ ແລ້ວໂຕໄປຕ້ອງມັນ. ໂອ້ຍ ສັ່ນຕີນສັ່ນເດີ. ມີຫຍັງ? ນັ້ນມັນ ບໍ່ວ່າ ເອົາຂາຕັ້ງລົງກໍຊິບໍ່ເປັນໂຕກະ ມັນຄືວ່າ ຖ້າຊິລັກນີ້ກໍບໍ່ລອດ. ໂຕໜ້າຊິໄປລັກລົດຄົນອື່ນນະ. ບໍ່ ຖ້າຄົນລັກກໍບໍ່ລອດ. ແນວມັນແຫຼະ. ຮອບຢູ່ບໍ່? ໄດ້ບໍ່? ເຖິງຢູ່ບໍ່? ໄດ້ບໍ່ລະ? ໄດ້ຢູ່ວະ? ເອົາ ສູດເຂົ້າໄປໃຫ້ແດ່ໜ້ອຍໜຶ່ງ. ໄດ້ແລ້ວ ຮຽບຮ້ອຍ. ຢ່າລືມໄດ້ເດີ ຢ່າມັນເຫ່ຍໄດ້ ຂົນຕຸງກຸນແຈນັ້ນເດີ. ໂດຍ. ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໂດຍ ມີທັງຜູ້ໃຫຍ່ເພິ່ນຊົດຊ່ອຍຊື້ລົດຖີບໄຟຟ້າໃຫ້ໜຶ່ງຄັນເນາະ. ພໍໄດ້ໄປຫັ້ນໄປນີ້ ມັນກໍສະດວກສະບາຍ. ໂດຍ ເນາະ. ໄປແບບບ້ານເທີມນ້ອຍຫັ້ນໄດ້ ເພາະວ່າມັນບໍ່ມີຂີ້ຕົມປານໃດ. ແບບຖ້າໄປຢູ່ນາຫັ້ນໄປບໍ່ໄດ້ ເພາະວ່າມັນຟືດນະ. ດິນຊາຍ ດິນຊາຍມັນຫຼາຍໂພດ. ໂດຍ. ລົດຈັກກໍຍັງບໍ່ໄດ້. ລົດຈັກຫັ້ນນະ. ໂດຍ. ແມ່ນ ມັນໄປຍາກຄືເວົ້າຫັ້ນແຫຼະ ດິນຊາຍນີ້. ໂອ້ຍ ຖ້ວມລໍ້ນີ້ກໍເຈືອກຊ້າຍເຈືອກຂວາຄືກັນແຫຼະ ລົດນາຍກໍໄດ້ເນາະ. ໄປຊັ້ນ ບາດນີ້ທາງອ້າຍອອກກ່ອນ. ຈັ່ງໃດກໍດີໃຈນຳຫຼາຍໆເດີ. ໂດຍ. ດີໃຈນຳ ດີໃຈນຳ ໄດ້ລົດຄັນໃໝ່ຄັນງາມ. ໂດຍ ເນາະ. ສະບາຍດີ. ສະບາຍດີລະ ສະບາຍດີ. ມາ ອັນຕຶ້ມໄມ້. ໂອເຄ ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ອອກກ່ອນ ບາດນີ້ຄ່ຳມືດແລ້ວເນາະ. ແວະເຂົ້າມາຫານ້ອງພັນ ຍິນດີກັບເພິ່ນທີ່ໄດ້ລົດຄັນໃໝ່ເນາະ ລົດຖີບໄຟຟ້າພີ່ນ້ອງເອີຍ. ດຽວ ເອົາໄປໄດ້ກໍມື້ໃດ ໂຕບໍ່ດຳນະ ເຮັດບໍ່ໄດ້ກໍ ປີ້ງຕີນໄກ່. ເອົາ ສະບາຍດີ ສະບາຍດີອີກຮອບໜຶ່ງເລີຍ. ບໍ່ໄດ້ກໍເລັບເປັນເປັນເຊັງຢູ່. ດຳໃດກໍຈົນນັ້ນຕິ ເວົ້າລະຄືນະ. ໂອ້ຍ. ປີ້ງຕີນກົງຕີນໄກ່ນະ. ຕາບໍ່ຮຸ່ງ. ຕາບໍ່ຮຸ່ງ. ເຈົ້າໂລດ ຢ່າຊິເວົ້າ. ໂອ້ຍ ເວົ້າຕາບໍ່ຮຸ່ງຄື ມັນແຈ້ງເລີຍ. ເອີ ເອົາເນາະ ໂດຍ ສະບາຍດີລຸງ ສະບາຍດີ. ເຮັດໄດ້ເລີຍ ຄືຈັ່ງວ່າມານຳກັນກໍພໍໄດ້ກະຊິບກະຊັບກັນແດ່ກໍບໍ່ ກໍເຂົ້າໃຈວ່າເປັນລົດຢືມເພິ່ນ ເຊົ່າເພິ່ນມາດີເນາະ. ໂອ້ຍ ມາໃຫ້ນ້ອງພັນບໍ່? ແມ່ນ. ເອີ ຄິດເບິ່ງມານຳກັນກໍຍັງບໍ່ຮູ້ ໂພດໂພ ພີ່ນ້ອງເອີຍ ຫຼອກອຳກັນໄວ້ອີ່ຫຼີ ເຫັນວ່າກະ ໂອ້ ບໍ່ອຳບໍ່ໄດ້ເດ້. ຮະ? ບໍ່ອຳບໍ່ໄດ້. ເອີ ຕ້ອງເຊີໄພຣສ໌ກັນແນ່ນີ້ເນາະ. ແມ່ນ. ຄັກແນ່ອີ່ຫຼີນີ້ ເຊີໄພຣສ໌ຊ່ວງນີ້. ເອີ ຄືເອງຄັກ ປູ້ ແມ່ຕູ້ 6 ປີພຸ້ນລາວວ່າ ລາວແນມນະ. ໂອ້ຍ ນ້ອງບໍ່ໄດ້ຄິດໄດ້ຊິເປັນຂອງນ້ອງພັນນ້ອງພິນລາວວ່າ. ຂີ່ແລ່ນໄປມື້ເຊົ້ານີ້ນະ. ເອີ ລາວຄິດເປັນຂອງແມ່ຕູ້ພຸ້ນໃດ໋. ອ້າວ ກໍຄິດວ່າຕ່າງລູກໄດ້ໃຫ້ແມ່ຕູ້. ແຕ່ຈັກຫົວພີ່ນ້ອງເອີຍ ໂອ້ຍເນາະ. ຕົ້ມຫຍັງເຮີ້ຍ? ຕົ້ມນ່ອງໄກ່. ຕົ້ມຫຍັງນະ? ພໍດີທັງ ນ່ອງໄກ່ ຊື້ມາແຕ່ດົນແລ້ວແຫຼະ ບ່າວຕູນເດ້ ແຕ່ວ່າ ຫຼາຍຄົນກໍໄດ້ເປັນບາດນີ້ ນ່ອງໄກ່ກໍມາບາດນີ້. ຊື້ມາຕັ້ງແຕ່ມື້ຂຶ້ນມາພຸ້ນເດ້. ເອີ ເນື່ອງຈາກວ່າມັນມີໂອກາດ ເອີ ຫາຈັດສັນເວລາ ຈັດສັນເວລາແດ່ ສອງມາກໍບໍ່ຄ່ອຍພໍ້ນ້ອງເພິ່ນນະ. ເອີໆໆ ບາງເທື່ອມາກໍ ນ້ອງໄກ່ ນ້ອງກໍໄປວຽກບໍ່ ໄປໂນ່ນໄປນີ້ນັ້ນເນາະ. ໂດຍ. ບາງທີມາມັນກໍຄ່ຳ ບໍ່ໄດ້ມອບໃຫ້ນ້ອງເພິ່ນ. ເອົ້າ ບາດນີ້ ເອົ້າ ມີເຂົ້າອີກແລ້ວພີ່ນ້ອງເອີຍ ຕົກຄ່ຳຍາມແລງມາ ເອົາອີກແລ້ວ. ໄກ່ ໄກ່ ຕົ້ມໄກ່ ໄກ່. ນ້ອງໄກ່ບໍ່? ນ້ອງໄກ່ ທຳໄມຕ້ອງໂດນເຂົາເສຍ. ເອີ ນ້ອງໄກ່ ກິນໄກ່ກໍວ່ານ້ອງໄກ່ ເນາະ. ໂອ້ຍ ຫຼາຍຄົນກໍຫຼາຍເປັນພີ່ນ້ອງເອີຍ ຖືກແຂ້ວເພິ່ນ. ເອີ ຫົວຕື້ຫົວຕື່ນ ກິນຈົນເບິດເປັນ ເທົ່າໃດແລ້ວຕິ? ເອີ ເບິດໄກ່ເປັນພາມເລີຍ. ເອີ ຍັງນ້ອງໄກ່ຢູ່. ໂອ້ຍ ໂພດໂພພີ່ນ້ອງເອີຍ. ເອີ ນ້ອງໄກ່ ເຮົາກໍຈື່ໄວ້ວ່ານ້ອງໄກ່. ນ້ອງໄກ່ວ່າເນາະ. ນີ້ແຫຼະ ມື້ອັນປີກ ອັນວ່າອັນຕີນດຳໆ ມັນເດ້. ພອນຄຳວ່າ ຖາມໜວດວ່າ ອັນນ້ອງໄກ່ເຮັດຈັ່ງໃດກິນລຸງໜວດ? ໜວດຄິດອອກວ່າມັນຈະອ່ອມວ່າ. ເອີ ບາດແລ້ວພໍລຸງໜວດໄປເປີດຝາເບິ່ງ ນ້ອງມັນຢູ່ໃສບາດນີ້ວ່າ. ເອີ ເຮົາກໍເລີຍບໍ່ແນ່ໃຈ ຖາມຢ້ຳອີກ. ເອີ ໃສພອນຄຳວ່ານ້ອງໄກ່ຕົວວ່າຊິມາແກງ. ເອີ ນີ້ເດ້ເພິ່ນວ່າ. ເອີ ຊີ້ໃສ່ເຄື່ອງໃນນີ້ ຊີ້ໃສ່ກຶນໄກ່ນະ. ເອີ ໄຂ່ໄກ່ນະ ຍັງຢືນຢັນວ່ານ້ອງໄກ່ຢູ່. ຫຼາຍຄົນກໍໄດ້ເປັນເນາະ. ເອີ ເນາະ ຕາຍຄັກໆ ບາດນີ້ ຕາຍຄັກໆ. ບໍ່ບຸ້ມ ບໍ່ຄຳດອກມື້ນີ້. ກູຈີດບາດນີ້ ຕາຍຄັກໆ. ທາງລຸງວ່າຫຍັງກໍເຄື່ອງໃນໄກ່ບໍ່? ທາງກູວ່າ ກູວ່ານ້ອງໄກ່ ເປັນໃຜກໍວ່າຊິຄືວ່ານ້ອງໄກ່ ອ້າຍ ນ້ອງໄກ່. ອ້າວ ມັນ ໂຕນັ້ນນະ ອ້າຍເວົ້າຖືກ ໂຕນັ້ນນະ ອັນນ້ອງມັນທີ່ອັນຊັ້ນໂຕໜຶ່ງຫັ້ນເດ້ ດວງ. ເອີ ເຫງົາປີກມັນນະ. ເອີ ໂຕນັ້ນນັ້ນ ໂຕນັ້ນນ້ອງໄກ່. ເອີ ອັນນັ້ນນ້ອງ ອັນນີ້ນະເຄື່ອງໃນມັນ ໄຕໄກ່ນີ້ນັ້ນ ບ້ານເຮົາເອີ້ນນັ້ນ ກຶນໄກ່. ເອີ ຂຶ້ນໄກ່ ຂຶ້ນ. ໂອ້ຍ ໄປໆ ເຮີ້ຍ ໄປ. ເອີ ເຂົາເວົ້າຈັ່ງຊັ້ນກໍໄປ. ເອົາ ກ່ອນຊິໄປກໍເອົາໄວ້ໃຫ້ເພິ່ນຈີ່ອັນນັ້ນແນວ ໜັງເຂັມນີ້ໄວ້ສູ່ທາງອ້າຍຊ່າງລາວນີ້ເດີ. ໄວ້ນັ່ງຄ້ຽວມື້ແລງແດ່ເດີ. ໂດຍ ເອົາໄວ້ສູ່ກັນກິນ. ໂດຍ ຂອບໃຈ ອ້າຍບໍ່ໄດ້ກິນເນາະ. ບໍ່ ເອີ ອ້າຍອີ່ມອັນເຄິ່ງອັນນັ້ນແຫຼະ ອັນນ້ອງໄກ່ແຫຼະ ໄຕໄກ່ຊື່ໆ ກະເວົ້າຈະງົງເລີຍ ທາງບໍ່ຕູນກໍໄດ້ເນາະ. ເອີ ໄປແມ່ນມາພຸ້ນ ສົ້ມມະຂາມມັນ. ເອີ ແນວໃດມັນຊິແຊບ ເຮັດເອົາເດີ. ໄປພີ່ນ້ອງເອີຍ ທາງບໍ່ຕູນກໍຊິໄດ້ຂໍໂຕຈົບຄລິບປິດຄລິບກ່ອນເນາະ ກໍຊິໄດ້ອອກແລ້ວບາດນີ້ ຄ່ຳມືດປືດຕາແລ້ວ ໜາວຊ້ຳເນາະ. ກໍຍັງໄຄກວ່າມື້ວານນີ້ຢູ່. ມື້ວານນີ້ ມື້ວານນີ້ສຸດດີ ມື້ວານນີ້ພີ່ນ້ອງເອີຍ ບາດໂທ້ ເຢັນຮອດໝາກຫົວໃຈຄືວ່າ. ເອີ ປ້າ ຈັກເຢັນແບບໃດ ເຢັນຮອດໝາກຫົວໃຈ. ເຢັນແລ້ວເນາະ ໄປຈົນບໍ່ເປັນ ທາງບໍ່ຕູນກໍໄດ້ເນາະ ເຢັນມືເຢັນຕີນບໍ່ວ່າດອກ ເຢັນໝາກຫົວໃຈວ່າຊັ້ນ. ໂອ້ ໝາກຫົວໃຈຄືໝາຍ ຄືວ່າວ່າງເປົ່າເດ້. ວ່າງເປົ່າ ຍັງບໍ່ມີຄວາມຜູກແພ້ວ. ເອີ ເອີ ຈັ່ງວ່າແຫຼະເນາະ ອາກາດກໍລົມໜາວມາແລ້ວອະ ເນາະ ວ່າວກໍບໍ່ມີ. ຍັງລຸງ ວ່າໄໝ? ລົມໜາວມາແລ້ວ ວ່າວຍັງບໍ່ມີຢູ່. ເອີ ເຈັບໃຈ. ເຈັບໃຈແທ້ເດ້ວ່າຊັ້ນເນາະ. ໄປ ໄປຊັ້ນ ໄປລຸງໄປ ຢູ່ດີມີແຮງ. ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ລາແລ້ວ ສະບາຍດີ.